ລຸກແລ້ວເດີນີ້ເດີ ລຸກໜຶ້ງເຂົ້າແຕ່ 2 ໂມງພຸ້ນໃດ໋ນີ້ເນາະ. ເຂົ້າກໍສຸກແລ້ວລຽບຮ້ອຍ ກໍເອົາເຂົ້າຮ້ອນໆມາໃສ່ຢູ່ໃນຫໍ່ເຂົ້າຂອງເຮົານີ້ ແລ້ວກໍກຽມອອກຢາຍເລີຍບາດນີ້ເນາະ. ຫໍ່ເຂົ້າປະດັບດິນ ອອກມາຢາຍເຂົ້າປະດັບດິນຕັ້ງແຕ່ເດິກໆພີ້ເນາະ ຕາມປະເພນີແຫຼະ ປະເພນີລາວເຮົາເນາະ ບຸນເດືອນເກົ້າ ບຸນຫໍ່ເຂົ້າປະດັບດິນ. ຄູບາອາຈານເພິ່ນກໍຕື່ນແຕ່ເດິກ ຮອດ 3 ໂມງເຊົ້າປຸບ ເພິ່ນກໍຕີກອງຕຶງໆແລ້ວເນາະ. ເຮົາໄດ້ຍິນສຽງກອງແລ້ວກໍກຽມອອກມາຢາຍໂລດເດ້. ຫໍ່ເຂົ້າທຳອິດນີ້ກໍເປັນຫໍ່ຂອງນາງທໍລະນີທີ່ເຮົາຈົ່ງສົ້ນໃບຕອງໄວ້ເນາະ. ເຮົາກໍມາຂຸດຂີ້ດິນ ແລ້ວກໍເອົາຫໍ່ໂຕທຳອິດນັ້ນລົງມາເນາະ ຖົມໃສ່ຂີ້ດິນສົ້ນໜຶ່ງເນາະ ໂຕທີ່ເປັນສົ້ນໃບຕອງທີ່ເຮົາຈົ່ງໄວ້ຫັ້ນນະ. ຫຼັງຈາກນັ້ນກໍເອົາຂີ້ດິນມາຖົມ ນີ້ແຫຼະກໍເປັນທີ່ມາຂອງວ່າຫໍ່ເຂົ້າປະດັບດິນຈັ່ງຊີ້ນະ. ຜູ້ເຖົ້າຜູ້ແກ່ ປູ່ຍ່າຕາຍາຍເຮົາພາເຮັດຜ່ານມາ ເຮົາກໍເຮັດຕາມເນາະ ປະເພນີ. ຫຼັງຈາກຝັງແລ້ວລຽບຮ້ອຍ ກໍແມ່ນໄຕ້ທູບໄຕ້ທຽນ ເອີ້ນຫານາງທໍລະນີໃຫ້ມາຮັບຈັບເອົາເນາະ ສິ່ງຂອງທີ່ເຮົາເຮັດໃຫ້ຢູ່ດຽວນີ້ ແລ້ວກໍບອກໃຫ້ເພິ່ນສົ່ງຂ່າວຕໍ່ຫາຍາດຕິພີ່ນ້ອງພວກເຮົາຜູ້ທີ່ລ່ວງລັບໄປແລ້ວເນາະ ໃຫ້ມາເອົາຫໍ່ເຂົ້າປະດັບດິນທີ່ລູກຫຼານເຮັດໃຫ້ວ່າຊັ້ນຊະ. ສາທຸ ສາທຸ ມາເດີ ມາຮັບເອົາເດີ ຍາດຕິພີ່ນ້ອງເອີຍ. ໄຕ້ທູບໄຕ້ທຽນແລ້ວກໍຢາດນ້ຳຢາດໃນລົງດິນເນາະ ໃຫ້ເພິ່ນຮັບຮູ້. ມາ ຫຼັງຈາກຢາດນ້ຳແລ້ວລຽບຮ້ອຍ ກໍລຸກຫາຢາຍໃຫ້ມັນຄົບເບິດເກົ້າຫໍ່ນີ້ເນາະ ຢາຍອ້ອມເຮືອນເຮົານີ້ແຫຼະ. ມັນບໍ່ຫານອອກດອກນອກເຮືອນຫັ້ນນະ ມີແຕ່ຢາຍອ້ອມໃນຮົ້ວເຮືອນເຮົານີ້ແຫຼະ. ຢາຍແລ້ວກໍເອີ້ນຫາ ຮຽກຊື່ແຕ່ລະຕົນຜູ້ທີ່ເປັນຍາດຕິພີ່ນ້ອງເຮົາຫັ້ນແຫຼະ ອ້າຍເອື້ອຍນ້ອງ ພໍ່ແມ່ປູ່ຍ່າຕາຍາຍ ເອີ້ນມາໃຫ້ມາຮັບມາຈັບມາເອົາ ຢາຍໃຫ້ມັນຄົບເນາະ ທຸກຈອກທຸກແຈ ຢາຍໄປ. ຢາຍແລ້ວກໍເອີ້ນຫາທຸກຫໍ່ຫັ້ນແຫຼະ. ນີ້ຫໍ່ສຸດທ້າຍ ພໍດີຢູ່ແຈສຸດທ້າຍ ມາຮັບມາຈັບມາເອົາເດີ. ແລ້ວນີ້ກໍແມ່ນບຸນຫໍ່ເຂົ້າປະດັບດິນ ບຸນເດືອນເກົ້າເນາະ ກໍໄດ້ສຳເລັດໄປແລ້ວ. ອ້າວ ຢູ່ດີມີແຮງເດີ ສາທຸ ສາທຸ ສາທຸ. ແຈ້ງແລ້ວເດີ ບາດນີ້ເດີ ແຈ້ງເປັນມື້ໃໝ່ມາແລ້ວ. ບາດນີ້ກຽມດອກໄມ້ທູບທຽນແລ້ວທຸກຄົນ ເປັນມື້ໃສ່ບາດເດ້ບາດນີ້ເນາະ. ຫຼັງຈາກທີ່ເຮົາຢາຍຫໍ່ເຂົ້າປະດັບດິນໃນຊ່ວງຕອນເຊົ້າເດິກແລ້ວເນາະ ຕອນເຊົ້າມາແບບນີ້ ເຮົາກໍຕ້ອງໄດ້ຫ້າງຫາກະກຽມເຄື່ອງໃສ່ໂອໃສ່ຂັນ ເພື່ອຊິໄປໃສ່ບາດຢູ່ວັດເນາະ. ອ້າວ ເຮົາກໍເລີຍວ່າມາກຽມນີ້ແຫຼະ. ສຳລັບເຄື່ອງໃສ່ໂອໃສ່ຂັນນີ້ແມ່ນຕາມທ່າແຮງເດີທຸກຄົນເອີຍເນາະ. ຜູ້ໃດມີຫຼາຍໃສ່ຫຼາຍ ຜູ້ໃດມີໜ້ອຍໃສ່ໜ້ອຍເນາະ ໃສ່ໃຫ້ມັນຄົບເນາະ. ມີເຂົ້າ ມີນ້ຳ ມີຂະໜົມ ນ້ຳຢອກນ້ຳຢາດ ເຮົາກໍໃສ່ສຳເລັດແລ້ວ. ອັນນີ້ແມ່ນເຄື່ອງເຮົາຊິກຽມໄປຕັກບາດຕອນເຊົ້ານີ້ເດີ. ເອົາ ຈັກໜ້ອຍເຮົາກໍໄປວັດແລ້ວ. ມາຮອດວັດແລ້ວກໍກຽມໄຕ້ທູບໄຕ້ທຽນເດີທຸກຄົນເອີຍ ກຽມໄຫວ້ພະຮັບສິນເນາະ ໄຫວ້ພະຮັບສິນແລ້ວຈຶ່ງໄດ້ອອກໄປໃສ່ບາດ. ແລ້ວວັດທີ່ສາວຫົງມານີ້ກໍແມ່ນວັດຂ້າງເຮືອນຕົວເອງນີ້ແຫຼະ ວັດບ້ານນາໂດນ ເມືອງສາລະວັນ ແຂວງສາລະວັນເດີ. ພໍ່ແມ່ພີ່ນ້ອງເຮົາຊາວບ້ານນາໂດນ ແລະ ບ້ານອ້ອມແອ້ມໃກ້ຄຽງເຮົາກໍສັດທາຫຼວງຫຼາຍພາຍມາກເນາະ ມານັ່ງອັ່ງອໍເຕັມຫໍແຈກນີ້ແຫຼະ. ອັນນີ້ລູກຊາຍຂ້ອຍນີ້ເນາະ ເພິ່ນຮູ້ຈັກມາວັດ ມາໃສ່ບາດໃສ່ພົກນຳແມ່ລະເດ້ ດຽວນີ້ເນາະ. ລູກຊາຍນ້ອຍ ອັນນີ້ບໍ່ຈັກນັ່ງຊ້ຳ ສ່ຳລິງສ່ຳຂ່າງນີ້ແຫຼະ ມາວັດແຕ່ລະເທື່ອເປັນວຸ່ນໆຢູ່ ເຖົ້າໂຕນ້ອຍໆນີ້. ບັດນັ່ງທາງຂ້າງພັດບໍ່ແມ່ນຜູ້ອື່ນ ເປັນອາຕົວເອງ ແຮງຄັກ ແຮງດື້ ບໍ່ຢ້ານເລີຍ ໄປຫຍອກຊ້ຳ. ອ້າວ ກະກຽມແລ້ວເດີ ບັດນີ້ເດີ ຊິເຂົ້າສູ່ພິທີການທາງສາສະໜາແລ້ວເດີ ສາທຸ. Sabbe te upaddavā sabbe te dunnimittā sabbe te avamaṅgalā vinassantu bhavantu te. ໂມງ ແຫ່ທຽນພັນສາເດີ ເທື່ອໜຶ່ງເດີ ເດີ ໄປ ບໍ່ໃຊ່